ເລື່ອງທຶນຈົດທະບຽນຕ້ອງຮູ້ກ່ອນເປີດບໍລິສັດມີຫຍັງແດ່? ມາ ດຽວຈະເລົ່າສູ່ຟັງ. ຄືດັ່ງທີ່ໄດ້ອະທິບາຍໄປໃນວິດີໂອກ່ອນໜ້ານີ້ແລ້ວເນາະວ່າ ທຶນຈົດທະບຽນນີ້ແມ່ນເງິນ ຫຼື ວັດຖຸທີ່ເຈົ້າຂອງວິສາຫະກິດ ຫຼື ຂາຫຸ້ນ ຫຼື ຜູ້ຖືຫຸ້ນນີ້ນຳມາລົງທຶນໃນບໍລິສັດເບື້ອງຕົ້ນ. ເວົ້າງ່າຍໆກໍຄືວ່າແມ່ນເງິນ ຫຼື ວັດຖຸທີ່ວ່າຈະເອົາມາໝູນໃນທຸລະກິດເບື້ອງຕົ້ນ ເພື່ອສ້າງຜົນກຳໄລໃຫ້ແກ່ຜູ້ປະກອບທຶນ. ເຊິ່ງວ່າຜູ້ປະກອບທຶນນີ້ຈະມີຢູ່ສາມປະເພດເນາະ, ໜຶ່ງແມ່ນເຈົ້າຂອງວິສາຫະກິດ, ສອງຂາຫຸ້ນ, ສາມຜູ້ຖືຫຸ້ນ. ເຈົ້າຂອງວິສາຫະກິດນີ້ເພິ່ນຈະເອີ້ນຊື່ຜູ້ປະກອບທຶນທີ່ຈົດທະບຽນບໍລິສັດຈຳກັດຜູ້ດຽວ ແລະ ວິສາຫະກິດສ່ວນບຸກຄົນ. ສ່ວນຂາຫຸ້ນແມ່ນເພິ່ນຈະໃຊ້ເອີ້ນສຳລັບວິສາຫະກິດຫຸ້ນສ່ວນບໍລິສັດຈຳກັດ ແລະ ຜູ້ຖືຫຸ້ນແມ່ນເພິ່ນຈະເອີ້ນສຳລັບບໍລິສັດມະຫາຊົນ. ເຊິ່ງວ່າໃນວິດີໂອນີ້ເນາະ ຈະຂໍແທນສາມປະເພດນີ້ວ່າຜູ້ປະກອບທຶນເນາະ ເພື່ອງ່າຍໃນການອະທິບາຍເນາະ ແລະ ກໍເພື່ອບໍ່ໃຫ້ສັບສົນ. ຫຼັງຈາກທີ່ວ່າປະກອບທຶນເຂົ້າໄປແລ້ວເນາະ ການດຳເນີນທຸລະກິດຕ່າງໆ ມັນຈະຕ້ອງນຳໃຊ້ທຶນຈົດທະບຽນເພື່ອດຳເນີນທຸລະກິດ. ຖ້າຫາກວ່າດຳເນີນທຸລະກິດໄປລະມີຜົນກຳໄລເນາະ ຫຼັງຈາກທີ່ວ່າຫັກອາກອນກຳໄລ, ຫັກຄັງແຮ ແລ້ວກໍຫັກໜີ້ສິນຕ່າງໆແລ້ວເນາະ ສ່ວນທີ່ເຫຼືອແມ່ນສາມາດນຳມາເປັນເງິນປັນຜົນຂອງຜູ້ປະກອບທຶນໄດ້. ສຳລັບຄັງແຮນະ ແມ່ນເຮົາແຮໄວ້ກໍລະນີທີ່ບໍລິສັດຂາດທຶນເນາະ ແມ່ນເຮົາສາມາດນຳເງິນຄັງແຮຕົວນັ້ນມາຖົມຂຸມໃນສ່ວນທີ່ຂາດທຶນໄດ້. ຫຼືອີກແບບໜຶ່ງ ຕົວຢ່າງທີ່ເຫັນໄດ້ງ່າຍໆ ກໍຄືວ່າຊ່ວງລັອກດາວເນາະ, ໃນຊ່ວງລັອກດາວ ຕົວຢ່າງວ່າລັອກດາວ 6 ເດືອນເນາະ ເຊິ່ງເຮັດໃຫ້ວິສາຫະກິດນີ້ບໍ່ມີລາຍໄດ້ 6 ເດືອນ. ເຊິ່ງວ່າວິສາຫະກິດນີ້ສາມາດນຳເງິນຄັງແຮຕົວນັ້ນມາຖົມຂຸມໄດ້ເນາະ ເພື່ອເຮັດໃຫ້ວິສາຫະກິດນີ້ມີເງິນໝູນໃນການດຳເນີນທຸລະກິດໄດ້. ແລ້ວບັດນີ້ຄັງແຮນີ້ເຮົາຊິຫັກໄວ້ເທົ່າໃດເນາະ? ຕາມກົດໝາຍລະແມ່ນ 10% ເນາະ ຂອງກຳໄລສຸດທິເນາະ, ກໍຄືວ່າເຮົາຕ້ອງຫັກກ່ອນທີ່ຈະປັນຜົນໃຫ້ບັນດາຜູ້ປະກອບທຶນ. ເຊິ່ງວ່າເງິນແຮນີ້ແມ່ນເຮົາຈະຫັກແຮໄວ້ເນາະ ຈົນກວ່າຈະຄົບເຄິ່ງໜຶ່ງຂອງທຶນຈົດທະບຽນເນາະ. ຖ້າຫາກວ່າຄົບເຄິ່ງໜຶ່ງຂອງທຶນຈົດທະບຽນແລ້ວ ເຮົາສາມາດຢຸດໃນການຫັກຄັງແຮໄວ້ໄດ້. ແລ້ວການກຳນົດທຶນຈົດທະບຽນເດ ເຮົາຊິກຳນົດເທົ່າໃດ? ກ່ອນອື່ນເຮົາຕ້ອງເຂົ້າໃຈກ່ອນເນາະວ່າ ການກຳນົດທຶນຈົດທະບຽນຈະມີສອງແບບເນາະ. ບາງປະເພດທຸລະກິດແມ່ນເຮົາສາມາດກຳນົດເອງໄດ້ ທຶນຈົດທະບຽນເທົ່າໃດ ຕັ້ງແຕ່ 1 ລ້ານກີບຂຶ້ນໄປເນາະ ແລະ ບາງທຸລະກິດເນາະ ແມ່ນລັດຈະເປັນຜູ້ກຳນົດທຶນຈົດທະບຽນອອກວ່າຂັ້ນຕ່ຳແລ້ວເຮົາຈະຈົດເທົ່າໃດ. ຕົວຢ່າງ ສະຖາບັນການເງິນຈຸລະພາກທີ່ຮັບເງິນຝາກເນາະ ທຶນຈົດທະບຽນຂັ້ນຕ່ຳແມ່ນ 30 ຕື້. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ທຶນຈົດທະບຽນຂັ້ນຕ່ຳແມ່ນ 10 ຕື້. ແລ້ວບັດນີ້ເນາະ ຫຼັງຈາກທີ່ວ່າເຮົາຮູ້ແລ້ວວ່າທຶນຈົດທະບຽນເຮົາຊິເທົ່າໃດເນາະ ແລ້ວບັດນີ້ເຮົາຈະມາເວົ້າເຖິງເລື່ອງກຳນົດເວລາໃນການປະກອບທຶນເນາະ. ເຊິ່ງວ່າແຕ່ລະປະເພດວິສາຫະກິດທີ່ເຮົາໄປຈົດທະບຽນເນາະ ຈະມີກຳນົດໄລຍະເວລາໃນການປະກອບທຶນນີ້ຊິບໍ່ຄືກັນ. ຕົວຢ່າງເນາະ ວິສາຫະກິດຫຸ້ນສ່ວນນີ້ແມ່ນຕ້ອງຖອກທຶນຈົດທະບຽນໃຫ້ຄົບເນາະ ກ່ອນໄປຈົດທະບຽນວິສາຫະກິດ. ສຳລັບບໍລິສັດຈຳກັດເນາະ ແມ່ນຕ້ອງຖອກຢ່າງໜ້ອຍ 70% ເນາະ ຖ້າຫາກວ່າການປະກອບທຶນເປັນເງິນ ແລະ ຕ້ອງຖອກ 100% ເນາະ ກ່ອນຈົດທະບຽນວິສາຫະກິດ ຖ້າຫາກວ່າທຶນນັ້ນເປັນວັດຖຸ.